ໄລຍະ 1 ປີຜ່ານມາ, ຄະນະບໍລິຫານງານພັກເມືອງຈັນທະບູລີ ໄດ້ສຸມໃສ່ຊີ້ນຳນຳພາວຽກງານກວດກາ ແລະ ຍຸຕິທຳ ແລະ ການກໍ່ສ້າງຮາກຖານການເມືອງຢ່າງແຂງແຮງ, ສາມາດແກ້ໄຂຂໍ້ຂັດແຍ່ງໄດ້ 78 ກໍລະນີ. ນາງ ພິນລາວັນ ວົງບຸບຜາ ຮອງເລຂາຄະນະບໍລິຫານງານພັກເມືອງຈັນທະບູລີ ໄດ້ລາຍງານໃຫ້ຮູ້ໃນກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 8 ວ່າ ໃນໄລຍະ 1 ປີຜ່ານມາ, ຄະນະບໍລິຫານງານພັກເມືອງຈັນທະບູລີ ໄດ້ສຸມໃສ່ຊີ້ນຳນຳພາວຽກງານກວດກາຍຸຕິທຳ ແລະ ກໍ່ສ້າງຮາກຖານການເມືອງຢ່າງແຂງແຮງ. ສຳລັບວຽກງານກວດກາ ໄດ້ນຳພາຊີ້ນຳສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໃນນີ້ໄດ້ຮັບຄຳຮ້ອງ, ຄຳສະເໜີ ແລະ ຫາງສຽງທັງໝົດຫ້າເລື່ອງ, ເຊິ່ງໄດ້ລາຍງານຂັ້ນເທິງແລ້ວໜຶ່ງເລື່ອງ, ພວມສັງລວມເຮັດບົດລາຍງານໜຶ່ງເລື່ອງ ແລະ ສືບຕໍ່ເອົາຂໍ້ມູນສາມເລື່ອງ, ໄດ້ເອົາໃຈໃສ່ຕິດຕາມກວດກາການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ, ໂດຍຖືເອົາການດຳເນີນຊີວິດການເມືອງ ແລະ ປະເມີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນມື້ກວດກາການນຳພາຂອງຄະນະພັກແຕ່ລະຂັ້ນ ໃນການຈັດຕັ້ງນຳພາເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ຂອງຕົນ. ພ້ອມນັ້ນ, ຍັງໄດ້ຕິດຕາມໂຄງການລົງທຶນຂອງລັດທັງໝົດ 12 ໂຄງການ, ມີມູນຄ່າຕາມສັນຍາ 21 ຕື້ກວ່າກີບ. ໃນນີ້ໂຄງການຊຳລະໜີ້ເກົ້າໂຄງການ, ມູນຄ່າ 19 ຕື້ກວ່າກີບ. ໂຄງການສະເໜີໃໝ່ປະຈຳປີ 2025 ມີສາມໂຄງການຄື ໂຄງການປັບປຸງ ແລະ ລວງຮ່ອງລະບາຍນ້ຳ ແກ້ໄຂນ້ຳຖ້ວມຂັງບ້ານໜອງປິງ, ຮ່ອງທຳມະຊາດສາມຮ່ອງ, ມູນຄ່າ 2 ຕື້ກວ່າກີບ. ໂຄງການລວງຮ່ອງລະບາຍນ້ຳ ແກ້ໄຂນ້ຳຖ້ວມຂັງເຂດຮ່ອງບ້ານດົງມ້ຽງ ຫາຮ່ອງບ້ານສີບຸນເຮືອງ, ມູນຄ່າ 300 ລ້ານກວ່າກີບ. ໂຄງການກໍ່ສ້າງຮ່ອງເບຕົງບ້ານດົງມ້ຽງຫາທົ່ງສາງນາງ ຂ້າງໂຮງແຮມນະຄອນສັກ ມູນຄ່າ 4 ຕື້ກວ່າກີບ. ເຊິ່ງມາຮອດປັດຈຸບັນພວມຈັດຕັ້ງປະຕິບັດໂຄງການອະນາໄມລວງຮ່ອງລະບາຍນ້ຳເຂດບ້ານໜອງປິງ. ວຽກງານຍຸຕິທຳໄດ້ຝຶກອົບຮົມພາລະບົດບາດ, ສິດ ແລະ ໜ້າທີ່ໃຫ້ໜ່ວຍແກ້ໄຂຂໍ້ຂັດແຍ່ງຂອງບ້ານ 30 ບ້ານ, ຝຶກອົບຮົມກົດໝາຍ 45 ວັນ ຊຸດທີ 4, ໃຫ້ຄຳປຶກສາທາງດ້ານກົດໝາຍແກ່ປະຊາຊົນ 26 ຄັ້ງ, ແກ້ໄຂຂໍ້ຂັດແຍ່ງໄດ້ 78 ກໍລະນີ. ວຽກງານກໍ່ສ້າງຮາກຖານການເມືອງ ໄດ້ແຕ່ງຕັ້ງພະນັກງານລົງກໍ່ສ້າງຮາກຖານການເມືອງ ແລະ ກຳນົດບັນດາແຜນວຽກເພື່ອນຳໄປຈັດຕັ້ງປະຕິບັດ ໃນການລົງກໍ່ສ້າງຮາກຖານການເມືອງຢູ່ຂັ້ນຮາກຖານ 30 ບ້ານທົ່ວເມືອງຈັນທະບູລີ ໃຫ້ຖືກທິດຂັ້ນເທິງວາງອອກ. ພ້ອມນັ້ນກໍໄດ້ນຳພາຊຸກຍູ້ຄະນະປະຈຳພັກ, ຄະນະພັກເມືອງ ແລະ ພະນັກງານລົງກໍ່ສ້າງເມືອງ ເອົາໃຈໃສ່ນຳເອົາທິດຊີ້ນຳ ແລະ ວຽກງານຂອງແຕ່ລະຂົງເຂດ ໄປຈັດຕັ້ງຜັນຂະຫຍາຍຢູ່ຂັ້ນບ້ານຢ່າງຕໍ່ເນື່ອງ.